ບໍ່ໄຟຟ້ານ້ຳເທີນ 2, ກອງຫຼໍ່ໜ້າຕານ, ນ້ຳລອດຖ້ຳ, ວີລະກຳ 21 ມີນາ ປີ 1946 ເປັນຄຳຂວັນຂອງແຂວງຄຳມ່ວນ ທີ່ມີປະຫວັດຄວາມເປັນມາອັນຍາວນານ. ແຂວງຄຳມ່ວນເປັນແຂວງໜຶ່ງທີ່ອຸດົມສົມບູນທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳທີ່ໂດດເດັ່ນຫຼາຍແຫ່ງ. ດັ່ງນັ້ນ, ທາງລາຍການວຽງເມືອງລາວ ຈະນຳສະເໜີວັດພະທາດເມືອງເກົ່າສີໂຄດຕະບອງ ມາໃຫ້ທ່ານຜູ້ຊົມໄດ້ຮັບຊົມ, ເຊິ່ງມີປະຫວັດຄວາມເປັນມາທີ່ໜ້າດຶງດູດ, ສ້າງຄວາມປະທັບໃຈອັນເລິກເຊິ່ງ. ບ່ອນປະດິດສະຖານພະທາດສີໂຄດຕະບອງ ຈຶ່ງມີນາມເອີ້ນວ່າ ເມືອງສີໂຄຕະປຸລານະຄອນໃນອະດີດ ກໍຄືສີໂຄດຕະບອງ, ເມືອງທ່າແຂກ, ແຂວງຄຳມ່ວນ, ມີອາຍຸຫຼາຍພັນປີ. ແຂວງຄຳມ່ວນຕັ້ງຢູ່ຈຸດໃຈກາງຂອງປະເທດລາວ, ຫ່າງຈາກນະຄອນຫຼວງວຽງຈັນ ຕາມເສັ້ນທາງເລກທີ 13 ລົງໄປທາງໃຕ້ 350 ກິໂລແມັດ, ມີເນື້ອທີ່ທັງໝົດ 16,000 ກວ່າກິໂລຕາແມັດ, ເຊິ່ງກວມເອົາພູພຽງນາກາຍ ທີ່ອຸດົມສົມບູນດ້ວຍຊີວະນານາພັນທີ່ສວຍສົດງົດງາມ, ມີແມ່ນ້ຳໄຫຼຜ່ານ. ດິນແດນອາລິຍະທຳແຫ່ງນີ້ປະກອບໄປດ້ວຍວັດວາອາຮາມ, ພຸດທະສາສະໜາ ແລະ ຮີດຄອງປະເພນີທີ່ດີງາມ, ດຳລົງຊີວິດແບບວັດທະນະທຳດັ້ງເດີມ, ມີຕົ້ນກຳເນີດລຳມະຫາໄຊຂັບກ່ອມ, ປະຊາຊົນມີມູນເຊື້ອຮັກແພງສາມັກຄີ, ຮັກເຊື້ອແພງຊາດ, ດຸໝັ່ນຂະຫຍັນພຽນ, ເພີ່ມພູນຜະລິດຜົນ. ແຂວງຄຳມ່ວນຖືກຂະໜານນາມເປັນເຈົ້າຂອງເຂົ້າໜົມປານ, ສ້າງເສດຖະກິດຄອບຄົວ ເພື່ອສົ່ງເສີມວັດທະນະທຳລາວແບບມີສ່ວນຮ່ວມ, ສ້າງສີສັນຂອງເມືອງທ່າແຂກ ດ້ວຍຮອຍຍິ້ມຕ້ອນຮັບແຂກບ້ານແຂກເມືອງທີ່ມາຢ້ຽມຢາມໃຫ້ປະທັບໃຈ. ສິ່ງທີ່ເປັນຍອດຍິ່ງທາງດ້ານວັດທະນະທຳ, ເປັນສັນຍະລັກທີ່ໂດດເດັ່ນຂອງແຂວງຄຳມ່ວນ, ນັ້ນກໍແມ່ນພະທາດສີໂຄດຕະບອງ, ເປັນບູຊະນີຍະສະຖານ ປະດິດສະຖານຢູ່ທີ່ວັດພະທາດເມືອງເກົ່າສີໂຄດຕະບອງ, ຕັ້ງຢູ່ເຂດບ້ານສີໂຄດ, ແຄມແມ່ນ້ຳຂອງ, ຫ່າງຈາກເທດສະບານເມືອງທ່າແຂກໄປທາງທິດໃຕ້ 6 ກິໂລແມັດ. ພະທາດໄດ້ສ້າງຂຶ້ນໃນສະໄໝອານາຈັກສີໂຄດຕະບອງ ລະຫວ່າງສະຕະວັດທີ 6 ຫາທີ 8 ເປັນບ່ອນບັນຈຸອັດຖິກະດູກຂອງພະພຸດທະເຈົ້າ. ໃນໄລຍະຕໍ່ມາ, ສະຕະວັດທີ 16 ເຊິ່ງເປັນໄລຍະອານາຈັກລາວລ້ານຊ້າງ ໂດຍການນຳພາຂອງພະເຈົ້າໄຊຍະເສດຖາທິລາດ ໄດ້ບູລະນະປະຕິສັງຂອນແບບສິລະປະລ້ານຊ້າງ ໂດຍເພີ່ມປະຕິມາກຳດອກບົວໃສ່ພະທາດ ໃນປີ ຄ.ສ. 1539. ປັດຈຸບັນ, ພະທາດປະກອບດ້ວຍສີ່ດ້ານ, ລວງກວ້າງດ້ານລະ 25 ແມັດ, ລະດັບຄວາມສູງ 30 ແມັດ. ອ້ອມຮອບຕີນພະທາດຊັ້ນທີສອງ ແມ່ນອ້ອມຮອບດ້ວຍໃບສີທີ່ລະອຽດປານີດ. ໃນຈອມພະທາດເອີ້ນວ່າ ເສດຕະສັດເຈັດຊັ້ນ, ມີຄວາມສູງ 2 ແມັດ, ເຮັດດ້ວຍເງິນ ແລະ ຄຳ. ໃນບໍລິເວນຂອງເດີ່ນພະທາດ, ສິ່ງທີ່ເປັນອັດສະຈັນແມ່ນຮ່ອງຮອຍທາດ ທີ່ກໍ່ກວມອັດຖິກະດູກຂອງພະອໍລະຫັນຫ້າພະອົງ. ສ່ວນທາດພະອໍລະຫັນທີ່ຢູ່ແຄມແມ່ນ້ຳຂອງ ແມ່ນເຈື່ອນລົງຕາມການເວລາ. ສິ່ງທີ່ຄຽງຄູ່ ແລະ ສ້າງຂຶ້ນພ້ອມດຽວກັບພະທາດສີໂຄດຕະບອງ ແມ່ນພະເຈົ້າໃຫຍ່ ປະດິດສະຖານຢູ່ພັດທະສິມມາ ດ້ານທິດຕາເວັນອອກ. ພັດທະສິມມາຫຼັງນີ້ແມ່ນອະນຸລັກສິລະປະລ້ານຊ້າງຢ່າງສົມບູນແບບ. ພໍ່ຈານໂຕ ຈັນທະວິຈິດ ສິລິວັດປະຈຳວັດພະທາດເມືອງເກົ່າ ກໍໄດ້ໃຫ້ສຳພາດວ່າ. ແລະ ການທີ່ພະພຸດທະຮູບກັບພະທາດສີໂຄດກ່ຽວພັນກັບພະທາດນີ້ຫາ ມັນມີຄວາມ ເພາະວ່າປະຕູໜ້າກັບປະຕູຫຼັງມັນຊອດດຽວເບິດເດ້ ຊອດໃສ່ດຽວເລີຍທາງໜ້າທາງຫຼັງ. ເພາະວ່າຫຼວງພໍ່ໃຫຍ່ເພິ່ນປິ່ນໜ້າເມືອທາງເໜືອ ປິ່ນຫຼັງໃສ່ພະທາດຫັ້ນນະ ແຕ່ວ່າເພິ່ນສ້າງນະ ຄັນເວລາເພິ່ນສ້າງກໍສ້າງພ້ອມດຽວ. ພົວພັນກັບພະທາດນີ້ ສີໂຄດຕະບອງນີ້ ແຕ່ເກົ່າມັນເປັນພະທາດ ມັນເປັນສີໂຄດຕະບູນຫຼວງແຕ່ເກົ່າ ພະຍາສີໂຄດຕະບູນຫຼວງປົກຄອງ. ຫຼັງຈາກເບິດສີໂຄດຕະບູນຫຼວງແລ້ວ ເຂົາເຈົ້າວ່າພະຍາສີໂຄດຂຶ້ນຄອງ ຈັ່ງເອີ້ນພະທາດສີໂຄດຕະບອງ. ຫຼວງພໍ່ໃຫຍ່ນີ້ເອີ້ນມາແຕ່ນາມເດີມເລີຍ ຫຼວງພໍ່ໃຫຍ່ຕັ້ງແຕ່ມື້ສ້າງເພິ່ນ ຕັ້ງແຕ່ລົງມືມາ ເທົ່າປັດຈຸບັນດຽວນີ້. ເພາະວ່າຄັນເຮົາໄປບູຊາຫຼວງພໍ່ພະເຈົ້າໃຫຍ່ແລ້ວ ຕ້ອງໄປບູຊາພະທາດພ້ອມ. ຂໍພອນພະທາດແລ້ວກໍມາຂໍພອນຫຼວງພໍ່ພະເຈົ້າໃຫຍ່ ຄືເຮົາຂໍພອນຫຼວງພໍ່ພະເຈົ້າໃຫຍ່ແລ້ວ ຕ້ອງໄປຂໍຫຼວງພອນຈາກພະທາດອີກຫັ້ນນະ ສອງປະການເຂົ້າກັນ ຈະໄດ້ມັກໄດ້ຜົນ. ເພາະວ່າພະທາດນີ້ມັນຫຼາຍອົງສ້າງເດ້ ບໍ່ແມ່ນແຕ່ອົງດຽວໄດ້ສ້າງໄດ້. ພະຍາຕາເສນສ້າງຂຶ້ນມາເປັນພະທາດຕ່ຳໆ ແລ້ວກໍຍັງລະພະຍາເສດຖາທິລາດມາສ້າງຂຶ້ນອີກ ສູງໆຂຶ້ນ ສະຖາປະນາຂຶ້ນອີກ. ຈັ່ງວ່າພະຍາສີໂຄດຕະບູນຂຶ້ນມາອີກ ເປັນລູກພະຍານັນທະເສນ. ຕໍ່ມາລະພະຍາສີໂຄດຕະບອງເສີມຂຶ້ນທາງກະເທິງພຸ້ນ ລາຊາອານາຈັກວຽງຈັນມາເສີມຂຶ້ນອີກ ກັບພະທາດເຮົາອີກ ຈັ່ງສືບມາເທົ່າປັດຈຸບັນ ຄຸມື້ນີ້ມາປົວແປງອັນນີ້. ແຕ່ເກົ່າມັນບໍ່ມີ ມີແຕ່ເສົາໄມ້ ຍົນຍິງຈົນເບິດສະໄໝນັ້ນ. ຕັ້ງແຕ່ຫຼວງພໍ່ພະເຈົ້າໃຫຍ່ເຮົານີ້ ບໍ່ຖືກພັງເພຕັ້ງແຕ່ສະໄໝສົງຄາມ. ແຕ່ວ່າຫຼວງພໍ່ໃຫຍ່ຫັ້ນໄປເສີມເພິ່ນໄດ໋ ບໍ່ໄດ້ບູລະນະ ມີແຕ່ບູລະນະກະຕຶບນີ້ ເສົານີ້ ປ່ຽນແປງອອກເປັນເອົາເສົາໄມ້ ເອົາດິນມາໃສ່ ແຕ່ກີ້ເປັນເສົາໄມ້ຫັ້ນນະ ເຮັດຂອງປະເພນີສືບມາທຸກວັນນີ້ລະ. ໃນປີ 2025 ທາງການນຳແຂວງ ຮ່ວມກັບອົງການພຸດທະສາສະໜາສຳພັນລາວ ແຂວງຄຳມ່ວນ, ກົມມໍລະດົກ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ບູລະນະປະຕິສັງຂອນ ໂດຍການປະດັບປະດາ, ລະບາຍສີພະທາດຄືນໃໝ່ ແລະ ບໍລິເວນແທ່ນຂອງພະທາດຍັງປູກະໂລທີ່ແໜ້ນໜາ ເພື່ອຮອງຮັບຍາດໂຍມທີ່ມາຈາກໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າກາບໄຫວ້ສັກກາລະບູຊາ. ພະທາດສີໂຄດຕະບອງ ເມື່ອເບິ່ງໄປທາງທິດຕາເວັນຕົກ ແມ່ນຫໍບ່ອນຮອງຮັບດິນຈີ່ສະໄໝບູຮານ. ໃນການປະຕິສັງຂອນ ແມ່ນໄດ້ຄົ້ນພົບຢູ່ແທ່ນພະທາດ ປະກອບດ້ວຍສາມຂະໜາດ ໄດ້ເກັບມ້ຽນເພື່ອປົກປັກຮັກສາໃຫ້ເປັນສາສະໜາສົມບັດ, ວັດຖຸທີ່ເກົ່າແກ່ຄວນຫວງແຫນ, ຊັບສົມບັດວັດທະນະທຳອັນມີຄຸນຄ່າ, ດັ່ງທີ່ພະອາຈານວັນເພັງ ໄຊຍະສອນ ຮອງປະທານ ອພສ ແຂວງຄຳມ່ວນ ເຈົ້າອະທິການວັດ ໃຫ້ສຳພາດວ່າ. ເປັນໄລຍະທີ່ຍຸກສະໄໝຂອງພະຍາສີໂຄດຕະບອງປົກຄອງອານາຈັກສີໂຄດຕະບອງໂດຍຕົງ. ເຊື່ອມກັບພະຍາສີໂຄດຕະບອງນີ້ໄດ້ເປັນໂຍມ ເປັນອຸປະສົກຜູ້ໜຶ່ງທີ່ໃຈບຸນ ໄດ້ເຄີຍອຸປະຖາກ ອຸປະຖຳກັບອົງສຳມາສຳພຸດທະເຈົ້າຂອງພວກເຮົາ ເຊິ່ງໄດ້ຖວາຍບາດໜຶ່ງໜ່ວຍ ແລະ ພັດຕາອາຫານ ເລີຍໄປໄດ້ສັນຢູ່ໂພນ ຢູ່ຕົ້ນຮັງ. ປະຫວັດສາດພະທາດສີໂຄດນີ້ຈຶ່ງກ່ຽວພັນກັບພະທາດອີຮັງໂດຍຕົງ ເນື່ອງມາຈາກປະຫວັດສາດຄວາມເປັນມາໃນນິທານອຸລັງກະທາດຂອງພະທາດພະນົມ ແລະ ປະຫວັດສາດຂອງພະທາດອີຮັງກັບພະທາດສີໂຄດຂອງພວກເຮົາແມ່ນປະຫວັດສາດອັນໜຶ່ງອັນດຽວກັນ. ພາຍຫຼັງພະຍາສີໂຄດສິ້ນພະຊົນໄປແລ້ວ, ພະຍາສີໂຄດກໍສັ່ງໃຫ້ພະຍານັນທະເສນໄດ້ສືບຕໍ່ນຳເອົາສາລີລິກະທາດ ຫຼືວ່າອັດຖິ ດູກສັນຫຼັງຂອງອົງສຳມາສຳພຸດທະເຈົ້າຂອງພວກເຮົາມາປະຈຸດ ແລະ ກະສ້າງພະທາດອຸໂມງກວມດູກສັນຫຼັງຂອງພະພຸດທະເຈົ້າຂອງພວກເຮົາໃນສະຖານທີ່ນີ້ ກໍຄືດູກບັນຈຸດູກຂໍ້ສັນຫຼັງຂອງພຸດທະເຈົ້າ. ໄດ້ຮັກສາສືບທອດຕາມປະຫວັດສາດຮ່ອງຮອຍມໍລະດົກດັ່ງກ່າວນີ້. ພວກເຮົາຊາວແຂວງຄຳມ່ວນ, ຊາວພຸດທົ່ວໄປ, ພາຍໃຕ້ການນຳສາຍການຈັດຕັ້ງອຳນາດການປົກຄອງພັກລັດ ຂັ້ນແຂວງ, ຂັ້ນເມືອງ, ທົ່ວແຂວງຄຳມ່ວນ ແລະ ພໍ່ແມ່ປະຊາຊົນທຸກຂັ້ນໃນທົ່ວແຂວງຄຳມ່ວນ ກໍໄດ້ຖືເອົາເປັນຫຼັກຍຶດໝັ້ນຍຶດໜຽວຈິດໃຈ, ກໍເລີຍໝາຍເຂດກຳນົດເດືອນ 3 ເພັງ, ເອົາເດືອນ 3 ເພັງເປັນການສະເຫຼີມສະຫຼອງ ຈັດງານກາບນະມັດສະການອົງພະທາດສີໂຄດຕະບອງຂອງພວກເຮົາປະຈຳປີ. ອີງໃສ່ວັນດັ່ງກ່າວນັ້ນເປັນວັນເພັງຂອງເດືອນ 3 ເປັນວັນທີ່ພະພຸດທະເຈົ້າຂອງພວກເຮົາໄດ້ມີຄຳສອນສັ່ງໄວ້ວ່າເປັນວັນທີ່ພະອໍລະຫັນຕາຈຳນວນ 1250 ອົງ ພົບກັນໂດຍບັງເອີນ ບໍ່ໄດ້ນັດໝາຍ ແລະ ເອີ້ນວ່າວັນຈະຕຸລົງຄະສັນນິບາດ. ເປັນວັນທີ່ສຳຄັນທາງພະພຸດທະສາສະໜາ ທີ່ພະພຸດທະເຈົ້າຂອງພວກເຮົາໄດ້ປະກາດພະປາຕິໂມກ, ກໍເລີຍໄດ້ຖືວ່າວັນສຳຄັນທາງພະພຸດທະສາສະໜາ, ກໍເລີຍໄດ້ພາກັນສະເຫຼີມສະຫຼອງ ຈັດງານກາບນະມັດສະການ ເປັນງານບຸນອັນໃຫຍ່ຂອງແຂວງຂອງພວກເຮົາ. ເພາະສະນັ້ນ ປະຈຳປີ ຊາວແຂວງຄຳມ່ວນກໍເລີຍໄດ້ມີການຈັດພິທີກຳເກີດຂຶ້ນໃນສະຖານທີ່ດັ່ງກ່າວນີ້, ມີການແຫ່ຜາສາດເຜິ້ງ, ແຫ່ຕົ້ນຕຸກັນຄັນບວຍ ໄດ້ປະດັບປະດາຫ້າງຫາກະກຽມເຄື່ອງຮ້ອຍຂອງພັນ ເຜິ້ງພັນນ້ຳມັນມື່ນ ແລະ ຈັດແຕ່ງເຄື່ອງບູຊາ, ມີດອກໄມ້ທູບທຽນ ໝາກເບັງ ໃບສີ, ມີເຄື່ອງຖວາຍບູຊາອົງພະທາດ ປະຈຳປີ ຄືຖືເອົາເດືອນ 3 ເພັງ ກາບນະມັດສະການ ແລະ ກະຄົບງັນຕາມປະເພນີ. ເປັນວັນສຳຄັນ ອັນສຳຄັນຕອນພາກເຊົ້າ ມື້ເດືອນ 3 ຂຶ້ນ 15 ຄ່ຳພາກເຊົ້ານັ້ນ ກໍເລີຍເປັນການມື້ຕັກບາດ ຖວາຍທານອັນໃຫຍ່ຫຼວງໃນສະຖານທີ່ດັ່ງກ່າວນີ້ ກໍເຕັມໄປດ້ວຍສັດທາຊາວພຸດທົ່ວໄປ. ພະທາດສີໂຄດຕະບອງແມ່ນໄດ້ສືບສານປະເພນີມາແຕ່ບູຮານນະການ. ໃນທຸກໆປີແມ່ນຈະໄດ້ຈັດບຸນນະມັດສະການຂຶ້ນໃນມື້ວັນເພັງ 15 ຄ່ຳ ເດືອນ 3 ເອີ້ນວ່າວັນມາຄະບູຊາ, ຈຶ່ງປະຕິບັດສືບເນື່ອງກັນມາ. ນ້ອມລະນຶກບູຊາສາລີລິກະທາດ ແລະ ພະອໍລະຫັນ, ທັງເປັນການລະນຶກບຸນຄຸນຂອງພະຍາສີໂຄດຕະບອງ ເພື່ອອະນຸລັກຮັກສາໄວ້ໃຫ້ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ, ປະຫວັດສາດສະທ້ອນໃຫ້ເຫັນເຖິງມູນເຊື້ອບັນພະບຸລຸດລາວ, ດັ່ງທີ່ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ໄດ້ໃຫ້ສຳພາດ. ທ່ານໄດ້ກ່າວວ່າ: ຖືວ່າແຂວງຄຳມ່ວນນີ້ກໍຖືເປັນຈຸດພິເສດໜຶ່ງ ກໍຖືວ່າບໍ່ມີຫຼາຍແຂວງທີ່ບໍ່ຄືແນວນີ້ເນາະ ຄືແນວນີ້ຈະແມ່ນແຫຼ່ງທ່ອງທ່ຽວທາງດ້ານທຳມະຊາດທີ່ລືຊື່ຢູ່ໃນໜຶ່ງກໍແມ່ນຖ້ຳກອງລໍເນາະ ຈາກກອງລໍ ທີສອງກໍແມ່ນພູຜາມ່ານ ສາມກໍແມ່ນຖ້ຳນ້ຳລອດສີນົກໄຟ ສີ່ແມ່ນທ່າຝຣັ່ງວັງສີຂາມ ແລະ ຖ້ຳນາງແອ່ນ ແລ້ວກໍຖ້ຳປາຟາ ແລ້ວກໍເຮົາກຳລັງພັດທະນາ ປັດຈຸບັນນີ້ກຳລັງຈະເປີດການບໍລິການແກ່ນັກທ່ອງທ່ຽວແມ່ນພູບອງແລງ ເຊິ່ງເປັນແຫຼ່ງໜຶ່ງທີ່ນັກທ່ອງທ່ຽວໃຫ້ຄວາມສົນໃຈ ເພາະຍ້ອນວ່າປັດຈຸບັນນີ້ເຮົາກໍໄດ້ອອກທາງສື່ຕ່າງໆ ຈະສ້າງຄວາມສົນໃຈດຶງດູດໃຫ້ນັກທ່ອງທ່ຽວມີຄວາມສົນໃຈ. ເພາະສະນັ້ນໃນສະເພາະປີ 2024 ນັກທ່ອງທ່ຽວໄດ້ເຂົ້າມາທ່ຽວໃນແຂວງຄຳມ່ວນຈາກເຮົານີ້ກໍຖືວ່າຂຶ້ນແຕ່ ພວກເຮົາຄາດໝາຍໄວ້ວ່າປະມານ 500,000 ແຕ່ວ່າຜ່ານການຈັດຕັ້ງປະຕິບັດຕົວຈິງ ຖືວ່ານັກທ່ອງທ່ຽວເຂົ້າມາ 800,000 ກວ່າຄົນ. ຈະເຮັດໃຫ້ສ້າງລາຍຮັບສຳພັດຢູ່ໃນສັງຄົມ 1,000 ກວ່າຕື້ ເປັນທ່າແຮງໜຶ່ງ. ແຕ່ພ້ອມກັນນັ້ນ ພວກເຮົາກໍໄດ້ມີການປັບປຸງປະຕິສັງຂອນ ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ ເຊິ່ງແມ່ນວັດພະທາດສີໂຄດຕະບອງ. ພວກເຮົາກຳລັງດຳເນີນການປັບປຸງ ໂດຍປະຕິບັດຕາມການຕົກລົງຂອງທາງກະ ບິນຕອງ ຊິພາທ່ຽວໄປບໍ່ແພງເອີຍ ໄປຄົນດຽວນ້ອງກໍໄດ້ ອັນທາງອ້າຍບໍ່ວ່າຫຍັງ.